ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ. ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ, ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນພຸດ ວັນທີ 27 ພຶດສະພາ ປີ 2026 ເຊິ່ງມີຂ່າວມານຳສະເໜີ. ຕໍ່ໄປເຊີນທ່ານຕິດຕາມຮັບຟັງລາຍລະອຽດ. ຍົກສູງຂີດຄວາມສາມາດໃຫ້ສະມາຊິກສະພາແຫ່ງຊາດ ໃນຖານະເປັນຕົວແທນແຫ່ງສິດຜົນປະໂຫຍດຂອງປະຊາຊົນ. ກອງປະຊຸມສຳມະນາກ່ຽວກັບພາລະບົດບາດ ແລະ ໜ້າທີ່ຂອງສະພາແຫ່ງຊາດ ໃຫ້ສະມາຊິກສະພາແຫ່ງຊາດຊຸດທີ 10 ໄດ້ຈັດຂຶ້ນໃນວັນທີ 25 ຫາ 28 ພຶດສະພາ 2026 ທີ່ນະຄອນຫຼວງວຽງຈັນ, ໂດຍການເປັນປະທານຂອງທ່ານນາງ ສຸນທອນ ໄຊຍະຈັກ ຮອງປະທານສະພາແຫ່ງຊາດ, ມີບັນດາສະມາຊິກສະພາແຫ່ງຊາດຈາກແປດເຂດເລືອກຕັ້ງທົ່ວປະເທດ, ປະທານ, ຮອງປະທານກຳມາທິການ, ຫົວໜ້າ, ຮອງຫົວໜ້າກຸ່ມ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານນາງ ສຸນທອນ ໄຊຍະຈັກ ໄດ້ກ່າວວ່າ, ຈຸດປະສົງຂອງກອງປະຊຸມເພື່ອຍົກລະດັບຄວາມຮູ້ຄວາມສາມາດ ແລະ ຄວາມເຂົ້າໃຈຕໍ່ພາລະບົດບາດ, ສິດ ແລະ ໜ້າທີ່ຂອງສະພາແຫ່ງຊາດ, ຍົກສູງຂີດຄວາມສາມາດໃຫ້ສະມາຊິກສະພາແຫ່ງຊາດ ໃນຖານະທີ່ເປັນຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ, ທັງເປັນການສ້າງເງື່ອນໄຂໃຫ້ບັນດາທ່ານສະມາຊິກສະພາແຫ່ງຊາດ ໄດ້ມີໂອກາດແລກປ່ຽນຄຳຄິດຄຳເຫັນເຊິ່ງກັນແລະກັນ ຕາມຫົວຂໍ້ຕ່າງໆທີ່ຄະນະຮັບຜິດຊອບໄດ້ກະກຽມ. ເນື່ອງຈາກວ່າສະມາຊິກສະພາແຫ່ງຊາດຊຸດທີ 10 ເປັນສະມາຊິກໃໝ່ກວ່າ 80 ສ່ວນຮ້ອຍ ຈຶ່ງມີຄວາມຈຳເປັນໃນການຝຶກອົບຮົມ. ກອງປະຊຸມຄັ້ງນີ້ມີບັນດາວິທະຍາກອນທີ່ເປັນອະດີດການນຳຂອງສະພາແຫ່ງຊາດຊຸດທີ 9 ແລະ ຊ່ຽວຊານຕ່າງປະເທດ ຈະໄດ້ມາຖ່າຍທອດຄວາມຮູ້ ແລະ ປ່ຽນປະສົບການໃນຫຼາຍຫົວຂໍ້. ສະນັ້ນ, ເພື່ອເຮັດໃຫ້ການຄົ້ນຄວ້າເນື້ອໃນຕ່າງໆມີຄຸນນະພາບ, ມີປະສິດທິຜົນ ແລະ ບັນລຸຕາມແຜນການທີ່ວາງໄວ້, ຈຶ່ງຮຽກຮ້ອງມາຍັງບັນດາສະມາຊິກສະພາແຫ່ງຊາດທີ່ເຂົ້າຮ່ວມກອງປະຊຸມ ຈົ່ງຍົກສູງຄວາມຮັບຜິດຊອບໃນການສຸມໃສ່ການຄົ້ນຄວ້າ, ແລກປ່ຽນບົດຮຽນໃຫ້ຮັບຮູ້ເຂົ້າໃຈແຈ້ງ ແລະ ເລິກເຊິ່ງ ເພື່ອຮັບປະກັນການເຮັດໜ້າທີ່ການເມືອງຂອງຕົນໃຫ້ນັບມື້ດີຂຶ້ນກວ່າເກົ່າ, ສົມກັບຄວາມໄວ້ວາງໃຈໃນຖານະເປັນຕົວແທນຂອງປະຊາຊົນລາວບັນດາເຜົ່າ. EU ສືບຕໍ່ຊຸກຍູ້ການພັດທະນາເສດຖະກິດສັງຄົມຂອງລາວ. ໃນວັນທີ 25 ພຶດສະພາ 2026 ທີ່ກະຊວງການຕ່າງປະເທດ, ທ່ານ ທອງສະຫວັນ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານ ວາວເທີ ເບເກີ ປະທານຄະນະຜູ້ແທນການພົວພັນກັບປະເທດອາຊີຕາເວັນອອກສຽງໃຕ້ຂອງລັດຖະສະພາເອີຣົບ ພ້ອມຄະນະ ໃນໂອກາດເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ລາວ. ໃນໂອກາດທີ່ທ່ານນາຍົກລັດຖະມົນຕີໄດ້ສະແດງຄວາມຍິນດີຕ້ອນຮັບຢ່າງອົບອຸ່ນ ແລະ ຕີລາຄາສູງຕໍ່ການເດີນທາງມາຢ້ຽມຢາມເຮັດວຽກຢູ່ລາວຂອງຄະນະຜູ້ແທນລັດຖະສະພາເອີຣົບຄັ້ງນີ້, ພ້ອມທັງສະແດງຄວາມຊົມເຊີຍຜົນສຳເລັດຂອງກອງປະຊຸມລັດຖະສະພາລະຫວ່າງຊາດລາວ ສະຫະພາເອີຣົບ EU ຄັ້ງທີ 7 ທີ່ໄດ້ອັດລົງຢ່າງຈົບງາມ. ໃນມື້ດຽວກັນ, ສອງຝ່າຍໄດ້ສະແດງຄວາມເພິ່ງພໍໃຈຕໍ່ບັນດາຜົນສຳເລັດຂອງການພົວພັນຮ່ວມມືລະຫວ່າງລາວ ແລະ EU ນັບຕັ້ງແຕ່ໄດ້ສ້າງຕັ້ງສາຍພົວພັນການທູດນຳກັນໃນວັນທີ 21 ພະຈິກ 1975 ເປັນຕົ້ນມາ. ປີ 2025 ສອງຝ່າຍໄດ້ຮ່ວມກັນສະເຫຼີມສະຫຼອງຄົບຮອບ 50 ປີ ຢ່າງມີຄວາມໝາຍຄວາມສຳຄັນ ແລະ ເປັນຂະບວນຟົດຟື້ນ. ພ້ອມນີ້ສອງຝ່າຍຍິນດີທີ່ເຫັນວ່າການຮ່ວມມືທາງດ້ານການເມືອງໄດ້ຮັບການພັດທະນາຢ່າງຕໍ່ເນື່ອງ, ໂດຍເຫັນໄດ້ຈາກການແລກປ່ຽນຢ້ຽມຢາມຂອງເຈົ້າໜ້າທີ່ລັດຖະບານຂັ້ນສູງຢ່າງເປັນປົກກະຕິ. ເວົ້າລວມເວົ້າສະເພາະລະຫວ່າງຄະນະຜູ້ແທນສະພາແຫ່ງຊາດລາວ ແລະ ຄະນະຜູ້ແທນລັດຖະສະພາ EU ລວມທັງການສົ່ງເສີມການໄປມາຫາສູ່ລະຫວ່າງປະຊາຊົນລາວ ແລະ EU. ນອກນີ້, ສອງຝ່າຍຍັງໄດ້ປຶກສາຫາລື ແລະ ຊຸກຍູ້ການສົ່ງເສີມການຮ່ວມມືທາງດ້ານການຄ້າ ລະຫວ່າງລາວ ແລະ EU ໃຫ້ຂະຫຍາຍຕົວຂຶ້ນຕື່ມ. ລາວສະເໜີໃຫ້ EU ພິຈາລະນາ ຄວາມເປັນໄປໄດ້ ເພື່ອສະໜັບສະໜູນການຈັດຕັ້ງປະຕິບັດຍຸດທະສາດການຂ້າມຜ່ານແບບໂຮງຮຽນ ເພື່ອການຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາ. ລາວໄດ້ແຈ້ງໃຫ້ EU ຊາບຄວາມຄືບໜ້າການກະກຽມເປັນເຈົ້າພາບຈັດກອງປະຊຸມທົບທວນສົນທິສັນຍາວ່າດ້ວຍການເກືອດຫ້າມລະເບີດລູກຫວ່ານຮອບວຽນທີ 3 ທີ່ຈະຈັດຂຶ້ນໃນເດືອນກັນຍາ 2026 ແລະ ຊຸກຍູ້ໃຫ້ EU ສະໜັບສະໜູນ. ນອກຈາກນັ້ນ, ສອງຝ່າຍຍັງໄດ້ແລກປ່ຽນຄຳຄິດເຫັນກ່ຽວກັບສະພາບການພົ້ນເດັ່ນພາຍໃນພາກພື້ນ ແລະ ສາກົນ ທີ່ສອງຝ່າຍມີຄວາມສົນໃຈຮ່ວມກັນ. ໃນຂະນະດຽວກັນ, ທ່ານ ວາວເທີ ເບເກີ ໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນ ແລະ ໄດ້ສະແດງຄວາມຊົມເຊີຍຕໍ່ທ່ານ ທອງສະຫວັນ ພົມວິຫານ ທີ່ໄດ້ຮັບການແຕ່ງຕັ້ງ ໄດ້ດຳລົງຕຳແໜ່ງເປັນຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດລາວ ໃນເດືອນມີນາທີ່ຜ່ານມາ. ພ້ອມດຽວກັນນີ້ໄດ້ແຈ້ງໃຫ້ຊາບໂດຍຫຍໍ້ກ່ຽວກັບຜົນຂອງກອງປະຊຸມລັດຖະສະພາລະຫວ່າງຊາດລາວ EU ຄັ້ງທີ 7 ພ້ອມທັງໄດ້ສະແດງຄວາມໝາຍໝັ້ນວ່າຈະສືບຕໍ່ສະໜັບສະໜູນ ແລະ ປະກອບສ່ວນຊຸກຍູ້ການພັດທະນາເສດຖະກິດສັງຄົມຂອງລາວ ພາຍໃຕ້ຂອບການຮ່ວມມືລະຫວ່າງ EU ແລະ ລາວ ໃນຕໍ່ໜ້າໃຫ້ມີປະສິດທິຜົນຍິ່ງຂຶ້ນ. ຫາລືສົ່ງເສີມອຳນວຍຄວາມສະດວກດ້ານການຄ້າ. ໃນທ້າຍອາທິດທີ່ຜ່ານມານີ້, ທ່ານ ມາໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ພ້ອມຄະນະໄດ້ເຂົ້າຮ່ວມກອງປະຊຸມການຮ່ວມມືລະຫວ່າງລັດຖະມົນຕີລະຫວ່າງສະມາຊິກສັນຍາການເປັນຄູ່ຮ່ວມມືທາງເສດຖະກິດແບບຮອບດ້ານລະດັບພາກພື້ນ ແລະ ສັນຍາການເປັນຄູ່ຮ່ວມມືຮອບດ້ານ ແລະ ກ້າວໜ້າຂ້າມປາຊີຟິກ ເຊິ່ງໄດ້ຈັດຂຶ້ນທີ່ເມືອງຊູໂຈວ ສາທາລະນະລັດປະຊາຊົນຈີນ ໂດຍການເປັນປະທານຂອງທ່ານຮອງລັດຖະມົນຕີກະຊວງການຄ້າຈີນ, ມີບັນດາລັດຖະມົນຕີ, ຮອງລັດຖະມົນຕີ ແລະ ຜູ້ແທນຈາກປະເທດສະມາຊິກຂອງທັງສອງສັນຍາ, ພ້ອມທັງເລຂາທິການໃຫຍ່ອາຊຽນເຂົ້າຮ່ວມ ເພື່ອຮ່ວມກັນປຶກສາຫາລືກ່ຽວກັບທິດທາງການຮ່ວມມືດ້ານການຄ້າ ແລະ ການລົງທຶນ ທ່າມກາງສະພາບການເສດຖະກິດໂລກທີ່ຍັງມີຄວາມຜັນຜວນ ແລະ ຄວາມບໍ່ແນ່ນອນສູງ. ໃນກອງປະຊຸມ, ບັນດາລັດຖະມົນຕີໄດ້ປຶກສາຫາລື ແລະ ແລກປ່ຽນຄຳຄິດຄຳເຫັນກ່ຽວກັບສີ່ບັນຫາທີ່ສຳຄັນຄື ການສົ່ງເສີມ ແລະ ການຮັກສາລະບົບການຄ້າຫຼາຍຝ່າຍ ໂດຍອີງໃສ່ກົດລະບຽບການຄ້າສາກົນ ແລະ ການເປີດເສລີທາງການຄ້າ, ພ້ອມທັງຜັນຂະຫຍາຍບັນດາຂໍ້ຕົກລົງພາຍໃຕ້ສັນຍາການຄ້າເສລີທີ່ມີຢູ່ ໃຫ້ເກີດຜົນປະໂຫຍດສູງສຸດ, ການເລັ່ງລັດຂະບວນການຂະຫຍາຍສະມາຊິກຂອງສັນຍາ ເພື່ອເພີ່ມໂອກາດການເປີດຕະຫຼາດ ແລະ ສ້າງຄວາມເຊື່ອມໂຍງດ້ານເສດຖະກິດໃຫ້ກວ້າງຂວາງຍິ່ງຂຶ້ນ, ການສົ່ງເສີມການເປີດຕະຫຼາດ ແລະ ອຳນວຍຄວາມສະດວກດ້ານການຄ້າສິນຄ້າ, ການບໍລິການ ແລະ ການລົງທຶນ ເພື່ອລົດຕົ້ນທຶນ ແລະ ເພີ່ມຂີດຄວາມສາມາດໃນການແຂ່ງຂັນຂອງພາກທຸລະກິດ ແລະ ການສົ່ງເສີມການເຊື່ອມໂຍງທາງເສດຖະກິດໃນພາກພື້ນ ເພື່ອເພີ່ມໂອກາດໃຫ້ແກ່ພາກທຸລະກິດໃນການເຂົ້າເຖິງຕະຫຼາດ, ຂະຫຍາຍການຄ້າ ແລະ ສ້າງຕ່ອງໂສ້ການຜະລິດ ແລະ ການສະໜອງໃຫ້ມີຄວາມເຂັ້ມແຂງຫຼາຍຂຶ້ນ. ພາຍຫຼັງການປຶກສາຫາລື, ຜູ້ແທນໄດ້ເຫັນດີໃຫ້ສືບຕໍ່ມີກົນໄກການພົບປະຮ່ວມລະຫວ່າງສອງສັນຍາດັ່ງກ່າວ ເພື່ອເປັນເວທີໃນການແລກປ່ຽນຂໍ້ມູນ, ປຶກສາຫາລື ແລະ ປະສານງານກ່ຽວກັບສະພາບການເສດຖະກິດໂລກ, ພ້ອມທັງຊອກຫາແນວທາງໃນການຮັບມືກັບຄວາມທ້າທາຍຕ່າງໆ ໄດ້ຢ່າງທັນການ ແລະ ມີປະສິດທິຜົນ. ນອກຈາກນັ້ນ, ກອງປະຊຸມຍັງໄດ້ຮຽກຮ້ອງໃຫ້ບັນດາປະເທດສະມາຊິກ ສືບຕໍ່ຮັກສາການເປີດຕະຫຼາດພາຍໃນຂອງຕົນ ເພື່ອອຳນວຍໃຫ້ພາກທຸລະກິດສາມາດເຂົ້າເຖິງຕະຫຼາດຂອງປະເທດສະມາຊິກໄດ້ຫຼາຍຂຶ້ນ, ພ້ອມທັງຫຼຸດຜ່ອນຄວາມສ່ຽງຕໍ່ຕ່ອງໂສ້ການສະໜອງດ້ານພະລັງງານ ແລະ ຮັບປະກັນຄວາມໝັ້ນຄົງດ້ານສະບຽງອາຫານຂອງໂລກໃນອະນາຄົດ. ການເຂົ້າຮ່ວມກອງປະຊຸມຄັ້ງນີ້ສະແດງໃຫ້ເຫັນເຖິງຄວາມສຳຄັນ ແລະ ຈຸດຢືນຂອງລາວຕໍ່ກັບການຮ່ວມມືທາງດ້ານເສດຖະກິດໃນພາກພື້ນ, ການສົ່ງເສີມລະບົບການຄ້າເສລີ ແລະ ຫຼັກການການຄ້າຫຼາຍຝ່າຍ, ພ້ອມທັງເປັນການຊຸກຍູ້ໃຫ້ທຸກພາກສ່ວນຂອງລາວສາມາດນຳໃຊ້ໂອກາດຈາກບັນດາສັນຍາການຄ້າເສລີໄດ້ຢ່າງມີປະສິດທິຜົນ. ກຽມຄວາມພ້ອມການເປັນເຈົ້າພາບຈັດກອງປະຊຸມທົບທວນສົນທິສັນຍາວ່າດ້ວຍການເກືອດຫ້າມລະເບີດລູກຫວ່ານ. ກອງປະຊຸມຄັ້ງປະຖົມມະລຶກຂອງຄະນະກຳມະການຊີ້ນຳລະດັບຊາດ ແລະ ອະນຸກຳມະການກະກຽມເປັນເຈົ້າພາບ ຈັດກອງປະຊຸມທົບທວນສົນທິສັນຍາວ່າດ້ວຍການເກືອດຫ້າມລະເບີດບໍ່ທັນແຕກ ລະເບີດລູກຫວ່ານຮອບທີ 3 ຈັດຂຶ້ນໃນວັນທີ 25 ພຶດສະພາ 2026 ທີ່ນະຄອນຫຼວງວຽງຈັນ. ເປັນປະທານຂອງທ່ານ ທອງສະຫວັນ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ, ປະທານຄະນະຊີ້ນຳການເປັນປະທານຂອງລາວ, ມີຄະນະນຳຈາກບັນດາກະຊວງ, ຂະແໜງການ, ອົງການຈັດຕັ້ງມະຫາຊົນ, ມະຫາວິທະຍາໄລແຫ່ງຊາດ, ອົງການປົກຄອງນະຄອນຫຼວງວຽງຈັນ, ແຂວງຫຼວງພະບາງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ທອງສະຫວັນ ພົມວິຫານ ໄດ້ຍົກໃຫ້ເຫັນຄວາມໝາຍ, ຄວາມສຳຄັນຂອງການເປັນເຈົ້າພາບ ແລະ ການເປັນປະທານກອງປະຊຸມທົບທວນສົນທິສັນຍາວ່າດ້ວຍການເກືອດຫ້າມລະເບີດລູກຫວ່ານຮອບທີ 3 ຈະຈັດຂຶ້ນໃນວັນທີ 14 ຫາ 18 ກັນຍາ 2026 ທີ່ນະຄອນຫຼວງວຽງຈັນ, ໂດຍໄດ້ຍົກໃຫ້ເຫັນເນື້ອໃນສຳຄັນຂອງກອງປະຊຸມທົບທວນດັ່ງກ່າວ ກໍຄືການສົ່ງເສີມການຈັດຕັ້ງປະຕິບັດສົນທິສັນຍາ CCM, ການຍົກສູງບົດບາດຂອງລາວໃນເວທີສາກົນ ແລະ ການສ້າງພາບພົດທີ່ດີຂອງລາວໃນການເປັນເຈົ້າພາບຂອງກອງປະຊຸມດັ່ງກ່າວ ໃນການຕ້ອນຮັບແຂກຕ່າງປະເທດ. ກະກຽມທາງການຈາກປະເທດລັດພາຄີທີ່ຈະເຂົ້າຮ່ວມຫຼາຍກວ່າ 900 ທ່ານ, ພ້ອມທັງໄດ້ສະເໜີໃຫ້ທຸກພາກສ່ວນ ກໍຄືບັນດາອະນຸກຳມະການຕ່າງໆທີ່ກ່ຽວຂ້ອງ, ລວມທັງການເປັນເຈົ້າພາບຮ່ວມກັນຂອງທົ່ວສັງຄົມ, ພ້ອມກັນເອົາໃຈໃສ່ໃນການຈັດຕັ້ງປະຕິບັດວຽກງານຕາມພາລະບົດບາດ ແລະ ໜ້າທີ່ຂອງຕົນດ້ວຍຄວາມຮັບຜິດຊອບສູງ, ແນໃສ່ເພື່ອໃຫ້ການກະກຽມກອງປະຊຸມສາມາດຮັບປະກັນຄວາມພ້ອມໃນທຸກດ້ານ, ຮັບປະກັນໄດ້ຜົນສຳເລັດໃນການຈັດກອງປະຊຸມທົບທວນດັ່ງກ່າວຢ່າງຈົບງາມ. ທ່ານນາງ ມຸກດາວັນ ສີສຸລິດ ຫົວໜ້າກົມອົງການຈັດຕັ້ງສາກົນ ກະຊວງການຕ່າງປະເທດ, ທັງເປັນຫົວໜ້າກອງເລຂາປະທານຄະນະກຳມະການຄຸ້ມຄອງແຫ່ງຊາດ ເພື່ອແກ້ໄຂບັນຫາລະເບີດບໍ່ທັນແຕກທີ່ຕົກຄ້າງຢູ່ລາວ ໄດ້ລາຍງານຄວາມຄືບໜ້າຂອງການກະກຽມເປັນເຈົ້າພາບຂອງລາວ, ໂດຍໄດ້ຍົກໃຫ້ເຫັນຈຸດປະສົງຫຼັກຂອງການເປັນເຈົ້າພາບ ແລະ ການເປັນປະທານກອງປະຊຸມ, ການກະກຽມດ້ານເນື້ອໃນກອງປະຊຸມ, ການກະກຽມແຜນການນຳພາຄະນະຜູ້ແທນໄປຢ້ຽມຢາມພາກສະໜາມທີ່ແຂວງຫຼວງພະບາງ ເພື່ອໃຫ້ບັນດາຄະນະຜູ້ແທນໄດ້ເຫັນການປະຕິບັດງານຕົວຈິງໃນການເກັບກູ້ລະເບີດ, ການໂຄສະນາສຶກສາຄວາມສ່ຽງໄພຈາກລະເບີດບໍ່ທັນແຕກທີ່ຍັງຕົກຄ້າງ ແລະ ວຽກງານການຊ່ວຍເຫຼືອຜູ້ເຄາະຮ້າຍຢູ່ລາວ. ຈາກນັ້ນ, ບັນດາຜູ້ເຂົ້າຮ່ວມໄດ້ປຶກສາຫາລືກັນກ່ຽວກັບການປະຕິບັດໜ້າທີ່ວຽກງານໃນຂອບເຂດຄວາມຮັບຜິດຊອບຂອງຕົນ, ກໍຄືບັນດາໜ້າວຽກຂອງແຕ່ລະອະນຸກຳມະການທີ່ກ່ຽວຂ້ອງທີ່ຈະຕ້ອງໄດ້ເລີ່ມກະກຽມໃຫ້ສຳເລັດກ່ອນກອງປະຊຸມ, ພ້ອມທັງໄດ້ມີການປຶກສາຫາລືກ່ຽວກັບການກຳນົດໜ້າວຽກລະອຽດ ແລະ ການກາຍຈັດສັນງົບປະມານທີ່ເໝາະສົມສຳລັບການກະກຽມໃຫ້ແກ່ການຈັດກອງປະຊຸມ, ລວມທັງການວາງແຜນວຽກທີ່ສຳຄັນ ເປັນຕົ້ນແມ່ນວຽກງານພິທີການ, ການກະກຽມສະຖານທີ່ຈັດກອງປະຊຸມ, ການບໍລິການດ້ານພາຫະນະຮັບສົ່ງຄະນະຜູ້ແທນ, ການຄັດເລືອກຜູ້ຊ່ວຍວຽກ ແລະ ອາສາສະໝັກ, ວຽກປ້ອງກັນຄວາມສະຫງົບ, ສາທາລະນະສຸກ, ວຽກງານໂຄສະນາເຜີຍແຜ່ຂໍ້ມູນຂ່າວສານ, ການຈັດວາງສະແດງ, ການກະກຽມດ້ານວັດທະນະທຳ ແລະ ບາງວຽກງານທີ່ກ່ຽວຂ້ອງຕື່ມອີກ. ລາວໄດ້ລົງນາມໃນສົນທິສັນຍາ CCM ໃນວັນທີ 3 ທັນວາ 2008 ແລະ ໄດ້ໃຫ້ສັດຕະຍາບັນໃນວັນທີ 13 ມີນາ 2009 ພ້ອມທັງໄດ້ເປັນເຈົ້າພາບຈັດກອງປະຊຸມລັດພາຄີສົນທິສັນຍາ CCM ຄັ້ງທີ 1 ໃນວັນທີ 9 ຫາວັນທີ 12 ພະຈິກ 2010, ກອງປະຊຸມທົບທວນຄືນຂອງສົນທິສັນຍາວ່າດ້ວຍການເກືອດຫ້າມລະເບີດລູກຫວ່ານ ຫຼື CCM ແມ່ນຈັດຂຶ້ນໃນທຸກໆ 5 ປີ ເພື່ອເປັນເວທີຫຼັກໃຫ້ແກ່ບັນດາລັດພາຄີໃນການປະເມີນການຈັດຕັ້ງປະຕິບັດສົນທິສັນຍາເຈລະຈາ, ແຜນປະຕິບັດງານຄັ້ງຕໍ່ໄປ ແລະ ສ້າງຄວາມເຂັ້ມແຂງໃຫ້ແກ່ການຮ່ວມມືສາກົນ. ລາວໄດ້ຮັບການສະໜັບສະໜູນຈາກບັນດາລັດພາຄີຢ່າງເປັນເອກະພາບໃຫ້ເປັນປະທານ ແລະ ເຈົ້າພາບຈັດກອງປະຊຸມຄັ້ງນີ້ ຖືເປັນຂີດໝາຍທີ່ສຳຄັນສຳລັບປະເທດທີ່ຍັງໄດ້ຮັບຜົນກະທົບຈາກລະເບີດລູກຫວ່ານຫຼາຍທີ່ສຸດໃນໂລກ ແລະ ມີຄວາມໝາຍຄືກັບການກັບຄືນສູ່ບ້ານຂອງສົນທິສັນຍາສະບັບນີ້. ລາວ-ຫວຽດນາມຍົກສູງການຮ່ວມມືວຽກງານກວດຄົນເຂົ້າອອກເມືອງ. ກອງປະຊຸມພົບປະແລກປ່ຽນລະຫວ່າງກົມຕຳຫຼວດກວດຄົນເຂົ້າອອກເມືອງ ກົມໃຫຍ່ສັນຕິບານ ກະຊວງປ້ອງກັນຄວາມສະຫງົບລາວ ກັບກົມຕຳຫຼວດກວດຄົນເຂົ້າອອກເມືອງ ກະຊວງປ້ອງກັນຄວາມສະຫງົບຫວຽດນາມ ໄດ້ຈັດຂຶ້ນໃນວັນທີ 25 ພຶດສະພາ 2026 ທີ່ກົມຕຳຫຼວດກວດຄົນເຂົ້າອອກເມືອງ ນະຄອນຫຼວງວຽງຈັນ ໂດຍເປັນປະທານຮ່ວມຂອງທ່ານ ພັນເອກ ເພັດດາວົງ ແກ້ວກັນຍາ ຫົວໜ້າກົມຕຳຫຼວດກວດຄົນເຂົ້າອອກເມືອງລາວ ແລະ ທ່ານ ພັນເອກ ວູ ວັນ ກວັນ ຮອງຫົວໜ້າກົມຕຳຫຼວດກວດຄົນເຂົ້າອອກເມືອງຫວຽດນາມ ທີ່ມີຄະນະສອງຝ່າຍເຂົ້າຮ່ວມ. ໃນໂອກາດນີ້ ສອງຝ່າຍໄດ້ສະແດງຄວາມຊົມເຊີຍຕໍ່ບັນດາຜົນສຳເລັດໃນການພັດທະນາເສດຖະກິດສັງຄົມທີ່ສອງປະເທດຍາດມາໄດ້ໃນຜ່ານມາ, ກໍຄືຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ແລະ ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 14 ຂອງພັກຄອມມູນິດຫວຽດນາມ ທີ່ໄດ້ອັດລົງດ້ວຍຜົນສຳເລັດຢ່າງສະຫງ່າງາມ. ສອງຝ່າຍໄດ້ຕີລາຄາສູງ ແລະ ສະແດງຄວາມປີຕິຍິນດີຕໍ່ໝາກຜົນອັນຍິ່ງໃຫຍ່ທີ່ຍາດມາໄດ້, ເຖິງວ່າສະພາບພາກພື້ນສາກົນຈະມີການຜັນແປໄປຢ່າງສັບສົນໄຫວວາ ແລະ ຄາດຄະເນໄດ້ຍາກກໍຕາມ, ແຕ່ສາຍພົວພັນມິດຕະພາບ ແລະ ການຮ່ວມມືຮອບດ້ານລະຫວ່າງລາວ-ຫວຽດນາມ ສືບຕໍ່ໄດ້ຮັບການເພີ່ມພູນຄູນສ້າງ ແລະ ພັດທະນາຢ່າງບໍ່ຢຸດຢັ້ງໃນທຸກຂົງເຂດວຽກງານ ເປັນຕົ້ນ ການພົວພັນທາງດ້ານການເມືອງ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ການຕ່າງປະເທດ, ດ້ານເສດຖະກິດ, ວັດທະນະທຳສັງຄົມ ແລະ ການຈັດຕັ້ງປະຕິບັດບັນດາໂຄງການຮ່ວມມືຍຸດທະສາດທີ່ສຳຄັນຂອງສອງພັກ, ສອງລັດ. ການພົບປະແລກປ່ຽນບົດຮຽນວຽກງານກວດຄົນເຂົ້າອອກເມືອງຄັ້ງນີ້ ແມ່ນປະຕິບັດພາຍໃຕ້ບົດບັນທຶກຂອງກອງປະຊຸມຮ່ວມມືຮັກສາຄວາມສະຫງົບຄັ້ງທີ 16 ຂອງການນຳສອງກະຊວງປ້ອງກັນຄວາມສະຫງົບລາວ-ຫວຽດນາມ ແລະ ການນຳພັກລັດ ທີ່ສຳຄັນໃນການເພີ່ມທະວີຮັດແໜ້ນສາຍພົວພັນມິດຕະພາບແບບພິເສດ, ການຮ່ວມມືຮອບດ້ານ, ວາງແຜນການພັດທະນາ ແລະ ແລກປ່ຽນທັດສະນະແນວທາງຂອງວຽກງານກວດຄົນເຂົ້າອອກເມືອງຮ່ວມກັນ. ໃນໂອກາດນີ້, ສອງຝ່າຍຍັງໄດ້ແລກປ່ຽນວຽກງານວິຊາສະເພາະຮ່ວມກັນ ເປັນຕົ້ນການສ້າງກົນໄກຮ່ວມມື, ການຝຶກອົບຮົມກໍ່ສ້າງພະນັກງານ, ການສະໜອງອຸປະກອນເຕັກນິກວິຊາສະເພາະ ແລະ ສ້າງຕັ້ງຈຸດປະສານງານໃນຂົງເຂດວຽກງານກວດຄົນເຂົ້າອອກເມືອງຂອງສອງຝ່າຍໃຫ້ມີຄວາມກົມກຽວກັນຫຼາຍຂຶ້ນ, ພ້ອມທັງຊຸກຍູ້ການແລກປ່ຽນວຽກງານວິຊາສະເພາະ ຄືການປ່ຽນແປງຂໍ້ມູນຂ່າວສານ, ສະພາບການສາທິດທົດລອງກຳລັງສັນຕິບານ ຕມ ເທິງເວຫາໃນບາງຖ້ຽວບິນການຄ້າລະຫວ່າງສອງປະເທດ, ສ້າງບັນດານິຕິກຳເພື່ອປະຕິບັດຮ່ວມກັນໃນການຮັກສາຄວາມສະຫງົບ ແລະ ຄວາມປອດໄພຂອງຖ້ຽວບິນລະຫວ່າງສອງປະເທດ. ຈາກນັ້ນ, ໃນພິທີສອງຝ່າຍໄດ້ລົງນາມເຊັນບົດບັນທຶກການຮ່ວມມືເພື່ອສືບຕໍ່ວຽກງານທີ່ໄດ້ປຶກສາຫາລືກັນໃນກອງປະຊຸມຄັ້ງນີ້ຕື່ມອີກ. ເລຂາຄະນະພັກນະຄອນຫຼວງວຽງຈັນ ລົງຊຸກຍູ້ກະກຽມປະກາດຕາແສງຢູ່ເມືອງໄຊເສດຖາ ເມືອງສີໂຄດຕະບອງ. ໃນວັນທີ 26 ພຶດສະພາ 2026 ທ່ານປະລິນຍາເອກ ອາດສະພັງທອງ ສີພັນດອນ ເລຂາຄະນະພັກ ປະທານສະພາປະຊາຊົນນະຄອນຫຼວງວຽງຈັນ ພ້ອມດ້ວຍຄະນະນຳນະຄອນຫຼວງວຽງຈັນ ໄດ້ລົງຊຸກຍູ້ ແລະ ຕິດຕາມການກະກຽມປະກາດສ້າງຕັ້ງຕາແສງຢູ່ເມືອງໄຊເສດຖາ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ, ຖືກຕ້ອນຮັບໂດຍທ່ານປະລິນຍາເອກ ນາງ ບົວວອນ ສຸກລາແສງ ເລຂາພັກເມືອງໄຊເສດຖາ ແລະ ທ່ານ ອິນປອງ ທຸມມາ ເລຂາພັກເມືອງສີໂຄດຕະບອງ ພ້ອມດ້ວຍການນຳເມືອງ ແລະ ພາກສ່ວນທີ່ກ່ຽວຂ້ອງ. ສຳລັບການລົງເຄື່ອນໄຫວຊຸກຍູ້ຢູ່ເມືອງໄຊເສດຖາຄັ້ງນີ້ ໄດ້ລົງໄປພົບປະຢູ່ຕາແສງດຸ່ງພັດທະນາ ຕັ້ງຢູ່ບ້ານດຸ່ງ, ເຊິ່ງທ່ານປະລິນຍາເອກ ນາງ ບົວວອນ ສຸກລາແສງ ໄດ້ລາຍງານວ່າ ຫຼັງຈາກໄດ້ຮັບນິຕິກຳກ່ຽວກັບການສ້າງຕັ້ງຕາແສງ, ທາງເມືອງໄດ້ດຳເນີນຕາມຂັ້ນຕອນ ໂດຍໄດ້ແຕ່ງຕັ້ງຄະນະຮັບຜິດຊອບລົງເຜີຍແຜ່ ແລະ ເກັບກຳຂໍ້ມູນໃນ 48 ບ້ານຂອງເມືອງໄຊເສດຖາ ຮ່ວມກັບເຈັດກຸ່ມ ປກສ. ປັດຈຸບັນໄດ້ຕົກລົງສ້າງຕັ້ງສີ່ຕາແສງ ປະກອບມີຕາແສງທາດຫຼວງ, ຕາແສງວັງຊາຍ, ຕາແສງໂນນສະຫວ່າງ ແລະ ຕາແສງດຸ່ງພັດທະນາ, ໂດຍໄດ້ກຳນົດແຜນທີ່ຈຳນວນບ້ານ ແລະ ປະຊາກອນຢ່າງຄົບຖ້ວນ, ພ້ອມໄດ້ຮັບຂໍ້ຕົກລົງຮັບຮອງການສ້າງຕັ້ງຕາແສງ ແລ້ວບັນຫາສຳຄັນໃນປັດຈຸບັນແມ່ນການຈັດຫາສຳນັກງານຕາແສງ, ເນື່ອງຈາກບາງສະຖານທີ່ຕ້ອງໃຊ້ງົບປະມານສູງໃນການປັບປຸງສ້ອມແປງ. ດັ່ງນັ້ນ, ທາງເມືອງຈຶ່ງໄດ້ປັບແຜນໂດຍນຳໃຊ້ຫ້ອງການກຸ່ມ ແລະ ຫ້ອງການບ້ານບາງບ້ານມາປັບປຸງເປັນສຳນັກງານຕາແສງຊົ່ວຄາວ ເພື່ອໃຫ້ທັນເປົ້າໝາຍການປະກາດໃນເດືອນກັນຍາ 2026. ນອກຈາກນັ້ນ, ເມືອງໄດ້ຮັບແຈ້ງຈາກຝ່າຍຫວຽດນາມວ່າ ຈະໃຫ້ການຊ່ວຍເຫຼືອມູນຄ່າປະມານ 700,000 ໂດລາສະຫະລັດ ເພື່ອນຳໄປກໍ່ສ້າງສຳນັກງານຕາແສງ ແລະ ລະບົບຖານຂໍ້ມູນຕ່າງໆໃນອະນາຄົດ. ໂອກາດດຽວກັນ, ທ່ານປະລິນຍາເອກ ອາດສະພັງທອງ ສີພັນດອນ ໄດ້ເນັ້ນໃຫ້ການສ້າງຕັ້ງຕາແສງ ຕ້ອງຍຶດແນວທາງຂອງສູນກາງພັກ ໂດຍໃຫ້ນຳໃຊ້ຫ້ອງການກຸ່ມເປັນສຳນັກງານຕາແສງກ່ອນ ເພື່ອປະຢັດງົບປະມານ ແລະ ສາມາດດຳເນີນວຽກໄດ້ທັນເວລາ. ພ້ອມກັນນັ້ນ, ບັນດາຄະນະຮັບຜິດຊອບຂັ້ນເມືອງ, ຂັ້ນນະຄອນຫຼວງ ຕ້ອງໄດ້ຮ່ວມກັນສູ້ຊົນເຮັດໃຫ້ສຳເລັດຕາມຄາດໝາຍທີ່ວາງໄວ້. ມອບໃຫ້ຫ້ອງວ່າການເມືອງສົມທົບກັບຫ້ອງການພາຍໃນເມືອງຮີບຮ້ອນຄົ້ນຄວ້າໂຄງຮ່າງການຈັດຕັ້ງກົນໄກການເຮັດວຽກ, ພາລະບົດບາດຂອງຕາແສງໃຫ້ລະອຽດ ເພື່ອຜ່ານຄະນະປະຈຳພັກເມືອງຮັບຮອງ. ມອບໃຫ້ຫ້ອງການການເງິນເມືອງສົມທົບກັບຫ້ອງການແຜນການການລົງທຶນ ໄປຄິດໄລ່ງົບປະມານບໍລິຫານ, ງົບປະມານການສ້ອມແປງຫ້ອງການ, ລະບົບນ້ຳ, ລະບົບໄຟຟ້າໃຫ້ລະອຽດ ເພື່ອສະເໜີຂໍອະນຸຍາດອະນຸມັດງົບປະມານຈາກຂັ້ນເມືອງ ແລະ ຂັ້ນນະຄອນຫຼວງ. ມອບໃຫ້ປ້ອງກັນຊາດ, ປ້ອງກັນຄວາມສະຫງົບເມືອງ ໄປກວດກາຄືນຄຳສັ່ງແນະນຳວຽກງານວິຊາສະເພາະ, ຖືເອົາການຮັກສາຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍໃນສັງຄົມເປັນໃຈກາງ. ການກວດກາຄອບຄົວ ແລະ ເຮືອນເຊົ່າ ເພື່ອປ້ອງກັນອາຊະຍາກຳຢາເສບຕິດ ແລະ ກຸ່ມສະແກມເມີຕ່າງໆ. ທຸກພາກສ່ວນກ່ຽວຂ້ອງຄວນຮີບຮ້ອນຄົ້ນຄວ້າໂຄງຮ່າງອົງການ, ບຸກຄະລາກອນ, ງົບປະມານ ແລະ ກົນໄກການດຳເນີນວຽກ ເພື່ອໃຫ້ສີ່ຕາແສງສາມາດເປີດດຳເນີນງານ ແລະ ໃຫ້ບໍລິການປະຊາຊົນໄດ້ຢ່າງມີປະສິດທິຜົນ. ພາຍຫຼັງສຳເລັດການລົງເຄື່ອນໄຫວຢູ່ເມືອງໄຊເສດຖາ, ທ່ານເລຂາຄະນະພັກນະຄອນຫຼວງວຽງຈັນ ພ້ອມຄະນະໄດ້ສືບຕໍ່ໄປເຄື່ອນໄຫວຊຸກຍູ້ການກະກຽມສ້າງຕາແສງຢູ່ເມືອງສີໂຄດຕະບອງ, ເຊິ່ງໄດ້ລົງພົບປະ ແລະ ເບິ່ງສະຖານທີ່ສ້າງຕັ້ງສຳນັກງານຕາແສງໜອງໜ້ຽວ ຕັ້ງຢູ່ບ້ານໜອງໜ້ຽວ, ເອົາສຳນັກງານເກົ່າຂອງຫ້ອງການກະສິກຳປ່າໄມ້ເມືອງສີໂຄດຕະບອງ ມາປັບປຸງປົວແປງເອົາ ແລະ ລົງເບິ່ງຕາແສງສີໄຄ ຈຸດຫ້ອງການບ້ານອາກາດ, ໂດຍໄດ້ຮັບຟັງການລາຍງານຈາກທ່ານເລຂາພັກເມືອງສີໂຄດຕະບອງ ໃນການກະກຽມຄວາມພ້ອມໃນການປະກາດຕາແສງຂອງເມືອງສີໂຄດຕະບອງ ໃນເດືອນກໍລະກົດ 2026. ໂດຍລວມແລ້ວ, ຜ່ານການຮັບຟັງການລາຍງານ, ທ່ານເລຂາຄະນະພັກນະຄອນຫຼວງວຽງຈັນ ໄດ້ຊີ້ນຳບາງບັນຫາທີ່ເຫັນວ່າຍັງບໍ່ທັນສອດຄ່ອງກັບນິຕິກຳ ໃຫ້ໄປປັບປຸງຄືນ, ເປັນຕົ້ນບັນຫາໂຄງປະກອບການຈັດຕັ້ງຂັ້ນບ້ານ ແລະ ຕາແສງ, ໂດຍສະເພາະບ້ານໃດທີ່ບໍ່ມີຄວາມເຂັ້ມແຂງ ໃຫ້ປັບປຸງຄືນໃໝ່, ສ່ວນສຳນັກງານຕາແສງ ຈະບໍ່ໃຫ້ສ້າງຕັ້ງສຳນັກງານໃໝ່, ມີແຕ່ປັບປຸງປົວແປງເອົາສຳນັກງານເກົ່າທີ່ໃຊ້ງົບປະມານໜ້ອຍ, ເປັນຕົ້ນສຳນັກງານກຸ່ມ ປກສ ເພື່ອເປັນການປະຢັດງົບປະມານຂອງລັດ. ຕໍ່ໄປເຊີນທ່ານຮັບຟັງຂ່າວຕ່າງປະເທດ. ຈີນໄດ້ຮັບໃບຈອງຊື້ກຳປັ່ນບັນທຸກນ້ຳມັນຂະໜາດໃຫຍ່ພິເສດຫຼາຍກວ່າ 90 ສ່ວນຮ້ອຍທົ່ວໂລກ. ເມື່ອບໍ່ດົນມານີ້, ນັບແຕ່ຕົ້ນປີນີ້ມາ, ອຸດສາຫະກຳຕໍ່ເຮືອຂອງຈີນໄດ້ຮັບໃບຈອງຊື້ໃໝ່ຢ່າງຕໍ່ເນື່ອງ, ໂດຍສະເພາະແມ່ນກຳປັ່ນບັນທຸກນ້ຳມັນຂະໜາດໃຫຍ່ພິເສດ ໄດ້ກວມເອົາຫຼາຍກວ່າ 90 ສ່ວນຮ້ອຍຂອງໃບຈອງຊື້ໃໝ່ໃນທົ່ວໂລກ. ຂ່າວລະບຸວ່າ ປັດຈຸບັນຄຽງຄູ່ກັນກັບປະສິດທິພາບການຜະລິດຂອງວິສາຫະກິດຕໍ່ເຮືອສືບຕໍ່ຍົກສູງຂຶ້ນ, ຈີນໄດ້ໃຊ້ເວລາພຽງແຕ່ 1 ປີເທົ່ານັ້ນ ກໍສາມາດຜະລິດກຳປັ່ນບັນທຸກນ້ຳມັນຂະໜາດໃຫຍ່ພິເສດໄດ້ໜຶ່ງລຳ, ນັບຕັ້ງແຕ່ເລີ່ມຕົ້ນການຜະລິດຈົນເຖິງ ການສົ່ງມອບ. ປັດຈຸບັນ ເຕັກໂນໂລຊີສຳຄັນຕົ້ນຕໍໃນການຜະລິດກຳປັ່ນບັນທຸກນ້ຳມັນຂອງຈີນໄດ້ຮັບການພັດທະນາຢ່າງຕໍ່ເນື່ອງ ແລະ ຈີນໄດ້ຄອບຄອງເຕັກໂນໂລຊີພະລັງງານສອງເຊື້ອໄຟ ເປັນຕົ້ນ ເມຕາໂນນ ແລະ ແອມໂມເນຍເຫຼວ. ວິສາຫະກິດຕໍ່ເຮືອຂອງຈີນໄດ້ຄອບຄອງເຕັກໂນໂລຊີທີ່ກ້າວໜ້າ ແລະ ມີການວິເຄາະຕະຫຼາດທີ່ຖືກຕ້ອງ ແລະ ຮັບໃບຈອງຊື້ກຳປັ່ນບັນທຸກນ້ຳມັນຢ່າງຫຼວງຫຼາຍ. ໂຕເລກສະຖິຕິລ່າສຸດໄດ້ສະແດງໃຫ້ເຫັນວ່າ ໃນໄຕມາດທຳອິດຂອງປີນີ້ ຈີນໄດ້ຮັບໃບຈອງຊື້ກຳປັ່ນບັນທຸກນ້ຳມັນຂະໜາດໃຫຍ່ພິເສດ 67 ລຳ, ກວມເອົາ 92% ຂອງຕະຫຼາດທົ່ວໂລກ. ເວລາການຜະລິດຂອງໂຮງງານຕໍ່ເຮືອທີ່ກ່ຽວຂ້ອງໄດ້ຖືກກຳນົດໄວ້ຈົນເຖິງປີ 2030. WHO ເປີດເຜີຍຜູ້ສົງໄສຕິດເຊື້ອອີໂບລາໃນກົງໂກເພີ່ມຂຶ້ນຫຼາຍກວ່າ 900 ຄົນ. ທ່ານ ເທໂດດ ອາດລານອມ ເກເບຢາສຸດ ຜູ້ອຳນວຍການໃຫຍ່ອົງການອະນາໄມໂລກ ຫຼື WHO ໄດ້ເປີດເຜີຍວ່າ ສາທາລະນະລັດປະຊາທິປະໄຕກົງໂກ ຫຼື DRC ໄດ້ລາຍງານຈຳນວນຜູ້ສົງໄສເປັນພະຍາດອີໂບລາຫຼາຍກວ່າ 900 ຄົນ, ໂດຍມີກໍລະນີທີ່ຢືນຢັນແລ້ວ 101 ຄົນ. ເຈົ້າໜ້າທີ່ໄດ້ເພີ່ມທະວີມາດຕະການເຝົ້າລະວັງເພື່ອຕ້ານການລະບາດຂອງພະຍາດອີໂບລາ. ທ່ານຍັງໄດ້ກ່າວໃຫ້ຮູ້ອີກວ່າ ແຂວງອີຕູຣີເປັນຈຸດໃຈກາງຂອງການລະບາດ, ມີປະຊາຊົນເກືອບ 5 ລ້ານຄົນທີ່ອາໄສຢູ່ໃນທ່າມກາງຄວາມຂັດແຍ່ງ, ໂດຍໜຶ່ງໃນສີ່ຄົນຕ້ອງການການຊ່ວຍເຫຼືອດ້ານມະນຸດສະທຳ ແລະ ໜຶ່ງໃນຫ້າຄົນແມ່ນຜູ້ອົບພະຍົບພາຍໃນປະເທດ. ຄວາມຮຸນແຮງກຳລັງບັງຄັບໃຫ້ປະຊາຊົນຕ້ອງຫຼົບໜີ, ເຊິ່ງລວມທັງພະນັກງານແພດ ແລະ ພະນັກງານມະນຸດສະທຳ. ສິ່ງນີ້ສົ່ງຜົນກະທົບຢ່າງຮ້າຍແຮງຕໍ່ຄວາມພະຍາຍາມໃນການຂະຫຍາຍການຕິດຕາມຜູ້ສຳຜັດພະຍາດອີໂບລາ ແລະ ກວດຫາການຕິດເຊື້ອແຕ່ຫົວທີ ເພື່ອໃຫ້ການເບິ່ງແຍງທີ່ເໝາະສົມ, ໃນຂະນະທີ່ຄວາມປອດໄພ ແລະ ຄວາມຢ້ານກົວທີ່ເກີດຂຶ້ນຢ່າງຕໍ່ເນື່ອງ ກຳລັງເຮັດໃຫ້ເກີດຄວາມບໍ່ໄວ້ວາງໃຈພາຍໃນຊຸມຊົນ. ແລະ ທ່ານຍັງໄດ້ກ່າວໃຫ້ຮູ້ອີກວ່າ ຄູ່ຮ່ວມງານດ້ານສາທາລະນະສຸກຍັງສືບຕໍ່ເຮັດວຽກໃນແຂວງອີຕູລີ, ລວມທັງໃນເຂດທີ່ເຂົ້າເຖິງຍາກ ແລະ ອັນຕະລາຍທີ່ສຸດ ທີ່ມີຫຼາຍຊຸມຊົນທີ່ກຳລັງຜະເຊີນກັບໄພຂົ່ມຂູ່ຈາກພະຍາດອີໂບລາ ແລະ ພະຍາດອື່ນໆ. ຕໍ່ໄປເຊີນທ່ານຮັບຟັງຂ່າວພະຍາກອນອາກາດປະຈຳວັນທີ 27 ພຶດສະພາ 2026. ຄວາມກົດດັນຕ່ຳຂອງອາກາດຮ້ອນຍັງມີກຳລັງປານກາງ ຍັງປົກຄຸມຢູ່ທົ່ວທຸກພາກຂອງປະເທດລາວ, ສົມທົບກັບກະແສລົມຕາເວັນຕົກສຽງໃຕ້ພັດປົກຄຸມ, ຊຶ່ງຈະເຮັດໃຫ້ອາກາດຍັງຮ້ອນຢູ່ທົ່ວໄປ ແລະ ຮ້ອນເອົ້າຫຼາຍຢູ່ບາງທ້ອງຖິ່ນ, ພ້ອມມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍ ແລະ ມີລົມພັດແຮງຢູ່ບາງທ້ອງຖິ່ນໃນແຕ່ລະພາກ. ສະພາບອາກາດພາກເໜືອດ້ານຕາເວັນອອກ ແຂວງຜົ້ງສາລີ, ອຸນຫະພູມສະເລ່ຍລະຫວ່າງ 18 ຫາ 29 ອົງສາ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 15%. ແຂວງຫົວພັນ, ອຸນຫະພູມສະເລ່ຍລະຫວ່າງ 24 ຫາ 32 ອົງສາ. ແຂວງຊຽງຂວາງ, ອຸນຫະພູມສະເລ່ຍລະຫວ່າງ 21 ຫາ 29 ອົງສາ. ແຂວງອຸດົມໄຊ, ອຸນຫະພູມສະເລ່ຍລະຫວ່າງ 23 ຫາ 32 ອົງສາ. ແຂວງບໍ່ແກ້ວ, ອຸນຫະພູມສະເລ່ຍລະຫວ່າງ 24 ຫາ 33 ອົງສາ. ແຂວງຫຼວງນ້ຳທາ, ອຸນຫະພູມສະເລ່ຍລະຫວ່າງ 23 ຫາ 32 ອົງສາ. ແຂວງຫຼວງພະບາງ, ອຸນຫະພູມສະເລ່ຍລະຫວ່າງ 25 ຫາ 36 ອົງສາ. ແຂວງໄຊຍະບູລີ, ອຸນຫະພູມສະເລ່ຍລະຫວ່າງ 25 ຫາ 35 ອົງສາ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 10%. ນະຄອນຫຼວງວຽງຈັນ, ອຸນຫະພູມສະເລ່ຍລະຫວ່າງ 26 ຫາ 35 ອົງສາ. ພາກກາງ, ແຂວງໄຊສົມບູນ, ອຸນຫະພູມສະເລ່ຍລະຫວ່າງ 21 ຫາ 32 ອົງສາ, ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 10%. ແຂວງວຽງຈັນ, ອຸນຫະພູມສະເລ່ຍລະຫວ່າງ 25 ຫາ 35 ອົງສາ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 15%. ແຂວງບໍລິຄຳໄຊ, ອຸນຫະພູມສະເລ່ຍລະຫວ່າງ 25 ຫາ 35 ອົງສາ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 20%. ອຸນຫະພູມສະເລ່ຍລະຫວ່າງ 24 ຫາ 35 ອົງສາ. ແຂວງສະຫວັນນະເຂດ, ອຸນຫະພູມສະເລ່ຍລະຫວ່າງ 27 ຫາ 36 ອົງສາ. ພາກໃຕ້, ແຂວງຈຳປາສັກ, ອຸນຫະພູມສະເລ່ຍລະຫວ່າງ 17 ຫາ 36 ອົງສາ. ເນື້ອທີ່ປົກຫຸ້ມຂອງຝົນກວມເອົາ 20 ສ່ວນຮ້ອຍ. ແຂວງສາລະວັນ ອຸນຫະພູມສະເລ່ຍລະຫວ່າງ 27 ຫາ 35 ອົງສາ, ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 10 ສ່ວນຮ້ອຍ. ແຂວງເຊກອງ ອຸນຫະພູມສະເລ່ຍລະຫວ່າງ 21 ຫາ 34 ອົງສາ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 20 ສ່ວນຮ້ອຍ ແລະ ແຂວງອັດຕະປື ອຸນຫະພູມສະເລ່ຍລະຫວ່າງ 26 ຫາ 36 ອົງສາ, ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 10 ສ່ວນຮ້ອຍ. ທີ່ທ່ານຮັບຟັງຜ່ານໄປນັ້ນກໍແມ່ນຂ່າວນະຄອນຫຼວງວຽງຈັນ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວພາກນີ້ໄດ້ສິ້ນສຸດລົງພຽງເທົ່ານີ້. ລີໂລ ເພັດສົມພູ ພ້ອມດ້ວຍ ອຸໄລວັນ ແສງພະຈັນ ອ່ານ. ສະບາຍດີ.